ເອົ້າ ມາບາດນີ້ໃຫຍ່ແລ້ວບໍ່? ອັນນີ້ຄືໃຫຍ່ໄວແທ້. ຮະ? ຂຸດມາລົງໝາກໄຟ. ໂອ້ ໂຕນີ້ຫວານບໍ່ນີ້ແມ່? ໄຜຫວານຫັ້ນແຫຼະ. ໂດຍ. ໄຜຫວານ. ຂຸດມາແຕ່ອັນນັ້ນພຸ້ນເດ້ ແຕ່ສວນນັ້ນ. ກໍຂຸດມາຫັ້ນແຫຼະອັນນີ້. ໂອ້ ມາມື້ນັ້ນຍັງບໍ່ມີ ມື້ນີ້ໃຫຍ່ເລີຍ. ໃຜອອກແບບໄອເດຍເຮັດເລົ້າໄກ່ແບບນີ້ນະ? ຄຸນແມ່. ຄຸນແມ່ບໍ່? ໂອ້ ນ້ອງນາງເປັນລູກມື. ໂດຍ. ມັນກິນເຂົ້າໄກ່ກະແມ່ນ ມາຫຼິ້ນ ເພິ່ນກໍເອົາເຂົ້າພຸ້ນເດ້ ພຸ້ນຊອກເບິ່ງພຸ້ນເດ້. ໂອ້ ໃຊ້ຝົນເຂົ້າຢູ່ໃສນະບ່າວ ຄືບໍ່ຮູ້ທາງເຂົ້າອັນນີ້ ທາງນີ້ບໍ່? ມາຊຸດກ່ອນນີ້ ໂອ້ ພີ່ນ້ອງເພິ່ນວ່າຄັກອີ່ຫຼີ ເພິ່ນວ່າ. ເອົາ ນີ້ຫັ້ນບໍ່ສະທາງເຂົ້າຫະ? ບໍ່ ອັນນີ້ກໍຊິເຮັດອີກຄອກໜຶ່ງແບບນັ້ນແຫຼະ. ໂຕນີ້ກໍແບບນັ້ນແຫຼະ ມັນກໍຊິອອກທາງນັ້ນ ມັນ ຕາໜ່າງບໍ່ມີ ມັນອອກໄປຍ່າງ ຕາໜ່າງບໍ່ມີເກັບມາໃສ່ ມາເກັບຫັ້ນເກັບນີ້ມາໃສ່. ສົມມຸດວ່າເກືອ ເຮົາກໍເກືອຢູ່ນີ້ເລີຍເນາະ. ເກືອຢູ່ຫັ້ນ. ມັນເຮົາກໍປູກໃຫ້ອັນນັ້ນຂຶ້ນ ເຄືອອີ່ຫຍັງ ເຄືອໝາກບວບບໍ່ ຜັກຕຸ່ມລີນບໍ່ ມັນຂຶ້ນ. ປູກຫຍັງນີ້ລະ? ເຮົາວ່າຢາກເອົາກ້ວຍອັນນ້ຳໃສ່ອັນນີ້ ເພາະວ່າມັນແດດຫຼາຍແລ້ວ ມັນຈັ່ງຊິເປັນຮົ່ມໄວ. ໂອ້. ເອົາ ພີ່ນ້ອງເນາະ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີ ພີ່ນ້ອງເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບບ່າວພາມີຄືເກົ່າເດີພີ່ນ້ອງເດີເນາະ. ເປີດພາບມາກະພີ້ແຫຼະພີ່ນ້ອງເອີຍ ຮົ້ວເຮືອນນ້ອງນາງຄືເກົ່າເນາະ. ພໍດີບ່າວພາມີຊື້ອັນນີ້ມາພີ່ນ້ອງເອີຍ ແຕ່ບໍ່ທັນປະກອບໃສ່ເນາະ ແນວວາງສະບູ ວາງຢາສີຟັນ ແຟັບ ພີ່ນ້ອງເອີຍ ຫຼືວ່າຜົງຊັກຟອກເນາະ ບ່ອນວາງຫັ້ນແຫຼະ ເປັນຊັ້ນພີ່ນ້ອງເອີຍ. ແລ້ວກະແນວອັນຫ້ອຍແພເນາະພີ່ນ້ອງເນາະ ຢູ່ໃນຫ້ອງນ້ຳລາວ ເພາະວ່າເປັນເງິນຂອງພໍ່ໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງ ຊື້ມາໃຫ້ເພິ່ນເນາະ. ຕົກຢູ່ອັນນີ້ກະ 150,000 ພີ່ນ້ອງເອີຍ. ແລ້ວກະແນວຫ້ອຍອັນນີ້ກະ 50,000 ພໍດີເປັນ 200,000 ເນາະ. ເຂົ້າມາມື້ນີ້ພີ່ນ້ອງເອີຍ ອັບເດດນ້ອງນາງກ່ອນ. ປາດໂທ້ ພີ່ນ້ອງເອີຍ ເຂົ້າມາບັດນີ້ ເຄື່ອງປູກຂອງຝັງເພິ່ນເນາະ ເລີ່ມຮຸບມາປູກເບິດແລ້ວພີ່ນ້ອງເອີຍ. ກົກໝາກເຜັດ ໂອ້ ຕາຍເບິດແລ້ວພີ່ນ້ອງເອີຍ. ເບິ່ງແດ່ ມັນຮ້ອນແດດເນາະ ແດດອີ່ຫຼີຫຼໍ. ເພາະວ່າເພິ່ນຍ້າຍມາແລ້ວພີ່ນ້ອງເນາະ ແຕ່ບ່ອນອັນປູກແຕ່ກີ້ ຍ້າຍມາມັນກໍຕາຍຕຸຍເບິດພີ່ນ້ອງເອີຍ. ເບິ່ງແດ່ ເພາະວ່າຮ້ອນແດດແຮງ ນ້ຳເພິ່ນໂຍກເອົາເນາະ ມັນກໍບໍ່ພໍພີ່ນ້ອງເອີຍ. ບັດນີ້ເຄື່ອງປູກມັນຫຼາຍແດ່ພຸ້ນ ຫ່ຽວແຫ້ງເບິດເນາະ. ເພິ່ນເອົາມາໃສ່ອັນນັ້ນບໍ່ນີ້ເນາະ ເອົາມາໃສ່ຂ້າງໝາກບວບໝາກອຶເພິ່ນ. ໂທ້ ໂອ້ຍ ທາງພີ້ກົກກ້ວຍພີ່ນ້ອງເອີຍ ລາວປູກເນາະ ຕົ້ນກ້ວຍ ຕົ້ນກ້ວຍ ຕົ້ນໝາກເຜັດເນາະ ລາວຍ້າຍມາເບິດເລີຍພີ່ນ້ອງເອີຍ. ຕົ້ນໝາກເຂືອ ຕົ້ນຫົວສິງໄຄແດ່ ໝາກມ່ວງນຳພີ່ນ້ອງເອີຍ ລາວປູກ ພີ້ ສຸດເລັ່ງເລີຍ ຕົ້ນໝາກເຂືອລາວ ຕົ້ນໝາກຫຸ່ງ ປູກເບິດເນາະ. ຕົ້ນກ້ວຍນີ້ ໂອ້ ຄັນມັນຂຶ້ນນີ້ງາມຄືຫຍັງແຫຼະພີ່ນ້ອງເອີຍ. ຕົ້ນໝາກມ່ວງນີ້ກໍເກີດງາມແລ້ວ. ໄປເຂົ້າໄປຫາລາວກ່ອນພີ່ນ້ອງເອີຍ ເບິ່ງຜົນລະປູກເພິ່ນແລ້ວກະ ຄືຊິແມ່ນເອົາມາເຮັດຂ້າງໝາກອຶບໍ່ນີ້ເນາະ. ເພິ່ນປູກເປັນຫຼຸມເປັນຫຼຸມນີ້ ເພິ່ນປູກຫຍັງເດ້ນີ້. ບໍ່ໄດ້ມາຫຼາຍມື້ແລ້ວເນາະ. ສະບາຍດີເດີ. ໂດຍ ແມ່ນນາງເດ້ค่ะ. ໂດຍ ສະບາຍດີລະ. ໂດຍ ຄືເກົ່າເນາະ ແຟນເອີເຕີດພີ່ນ້ອງເອີຍ. ເຮືອນຊານກະ ອໍ ແນມເບິ່ງ ກວ້າງຄັກຢູ່ເຮືອນຊານລາວກະໄດ້. ຮ້ອນບໍ່ນ້ອງນ້ຳຝົນ? ຮ້ອນ. ຝົນມັນຮ້ອນ ມັນແດດກະດອກກະເດຍ. ໂດຍ. ໂອ້ຍ ຮ້ອນແດດແທ້. ເອົາ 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 ເນາະ. ອັນນີ້ອ້າຍຊື້ນີ້ມາໃຫ້ເດີອີ່ຫຼ້າເດີ. ເງິນຂອງພໍ່ໃຈດີແຫຼະ. ປະກອບເບິ່ງດູ ຫາເຮັດເປັນຢູ່ບໍ່? ເພິ່ນບອກອ້າຍແລ້ວ ອ້າຍບໍ່ເປັນ. ມື້ນັ້ນກະຫັກໄດ້ເຮັດຢູ່ເຮືອນກະ. ຫາກລາວຕີຫາເປັນຢູ່. ສາມແຈ ແຕ່ວ່າໄວ້ໃນບ່ອນຂ້າງໆຫັ້ນແຫຼະ. 165,000 ພຸ້ນພີ່ນ້ອງເອີຍ. ຊັ້ນນີ້ກະໄດ້ ວາງສະບູເນາະ ຜົງຊັກຟອກ. ໄດ້ແນວຕິດບໍ່ນີ້? ອັນນີ້ນະ ບໍ່ແລ້ວເຮົາຊິໃຫ້ອ້າຍລາວມາຊີໃຫ້. ຊີຮູອັນນີ້. ໂດຍ ໃສ່ຫ້ອງນ້ຳຫັ້ນແຫຼະ. ອັນນັ້ນຕັ້ງ ຕັ້ງໂຕນີ້ນະ. ມັນໄດ້ຫຼາຍຊັ້ນແບບນີ້ນະ. ນໂຕເປັນເຫຼັກມັນພັດແພງແດ່. ເອີ ແບບນັ້ນແຫຼະລະ ປະກອບເບິ່ງດູ. ເອີ ຄົນລະລຸ້ນເນາະ ກັບຂ້ອຍຊື້ຢູ່ເຮືອນຂ້ອຍ ໂຕນະ 80 ເຮືອນຂ້ອຍ. ໄດ້ແນວຕັ້ງສະບູແລ້ວ ນ້ຳຝົນບັດນີ້ ຊິບໍ່ໄດ້ປະໄວ້ພື້ນແລ້ວເນາະ. ແລ້ວເຮົາຊິໃຫ້ອ້າຍລາວມາເຈາະໃຫ້ ໃສ່ໃຫ້ແມ່ເອີຍ. ໂດຍ. ແມ່ນບໍ່ລະ? ອ້າວ ຄືສູງ ບໍ່ ຂ້ອຍເອົາອອກກ່ອນ ແລ້ວໃສ່ໂຕນັ້ນ. ເອີ ໂດຍ ຄ່ອຍໃສ່ ນັ້ນແຫຼະ. ເອີ ເດ້ ໄດ້ແລ້ວບັດນີ້ ແລ້ວແຕ່ເພິ່ນວ່າຊິໃສ່ສອງໃສ່ສາມກໍໃສ່ໂລດ ເພິ່ນວ່າມັກສູງມັກຕ່ຳສ່ຳໃດ ແມ່ຄ້າເພິ່ນວ່າ. ເປັນຊັ້ນວາງ ຍິງກໍຊັ້ນກວບຈອກ ກໍແລ້ວແຕ່ມາໃສ່ສະບູກໍໄດ້. ເອົາອັນນັ້ນກໍປະກອບຕ່າງຫາກໄດ້ບໍ່? ໄດ້ຄືກັນ ຢາກໃສ່ສອງບ່ອນກະ ເອີ ໄວ້ຫ້ອງນ້ຳອັນດຽວກໍໄດ້ ອັນນີ້ກໍໃສ່ອັນນັ້ນກໍໄດ້ ໃສ່ອັນບ່ວງໃສ່ຫຍັງເນາະ. ໂດຍ ຈິງໆກໍແນວໃສ່ບ່ວງຫັ້ນແຫຼະ ແຕ່ວ່າມັນກໍໃສ່ໄດ້ ເພິ່ນວ່າໄປໃສ່ໃນແຈຫ້ອງນ້ຳເດີລະເດີ ເພາະມັນເປັນສາມຫຼ່ຽມ. ໂດຍ. ຄັກແລ້ວບາດນີ້. ອັນທີ່ຈິງສາມຊັ້ນກໍໄດ້. ເອີ ສາມຊັ້ນກໍໄດ້ ປະຢາສະຜົມເນາະ ສະບູ ແຟັບ ແລ້ວກະອີ່ຫຍັງຕ່າງໆ ກໍປະໄວ້ນີ້ກໍໄດ້. ສອງຊັ້ນກໍໄດ້ ແລ້ວກໍເອົາໄວ້ຕົວນັ້ນໃສ່ສອງ ເອົາໄວ້ນຳບໍ່? ເອີ ເອົາໃສ່ກັນໄວ້ ໃສ່ບ່ວງ. ເອີ ຫຍັບຂຶ້ນມາອີ່ຫຼ້າ ຢ້ານຈະຕົກເດ້ຫະ. ບ່ອນຖູຂີ້ໄຂ່ໄວ້ ບ່ອນຖູຂີ້ໄຂ່ ເອີ ຢູ່ຫັ້ນແຫຼະ. ເສຍແຕ່ນ້ຳນະ ນ້ຳບໍ່ອັນນັ້ນປານໃດ. ເອີ ນ້ຳມັນອັນນັ້ນ ແຫ້ງ ນ້ຳມັນບໍ່ແຫ້ງ ມັນສູບບໍ່ຂຶ້ນເດ້. ບໍ່ຂຶ້ນບໍ່? ຈະລອກ ຈະລອກຢູ່ ຈະວ່າປູກອີ່ຫຍັງກໍຕາຍ ມັນບໍ່ມີນ້ຳເລີຍນີ້ໄດ໋ ຢູ່ລຸ່ມນະ. ເອີ ດຽວຊິໃຫ້ເພິ່ນມາເບິ່ງໃຫ້ຊັ້ນເນາະ ເພາະວ່າເພິ່ນຮັບປະກັນເດ້ ແນວໃດກະຕາຍເບິດເນາະ ເຄື່ອງປູກຂອງຝັງເຈົ້ານະເນາະແມ່. ບໍ່ມີນ້ຳຫົດ ເອີ ຊິໃຊ້ກໍຍາກ. ຍ້າຍມາເບິດແລ້ວບໍ່ບາດນີ້ແມ່? ຍ້າຍມາໄດ້ ໄກ່ກໍໄດ້ຂັງຢູ່ຫັ້ນ. ໂອ້ ຍັງແຕ່ໄກ່ແມ່ຜັກຫັ້ນແຫຼະ ມັນຍັງຜັກຢູ່ ບໍ່ຢາກຍ້າຍ ມັນບໍ່ ຈຶ່ງເອົາຂຶ້ນມາໄກ່ແມ່. ໂດຍ ຍັງຫຼາຍເຕີບບໍ່? ໄກ່ແມ່ຜັກຫັ້ນຍັງສີ່ແມ່. ໂອ້ ໄກ່ແມ່ລູກອ່ອນນີ້ແຫຼະ ໃນພວກນີ້ກໍ ໂດຍ ໂດຍ ເອີ ເພິ່ນບໍ່ຂຶ້ນກໍເຮົາຊິໃຫ້ເພິ່ນມາເບິ່ງໃຫ້ ເພາະວ່າເພິ່ນຮັບປະກັນຢູ່ເດ້ເນາະ. ໂດຍ. ເອີ ມັນກໍຍາກແຫຼະ ບໍ່ມີນ້ຳໃຊ້ເນາະ ຕາຍເບິດແລ້ວເຄື່ອງປູກຂອງຝັງກະ ໃສ່ສອງຊັ້ນນະບໍ່ນາງ ບາດນີ້. ໂດຍ. ເອີ ເອົາໂລດຊະເນາະ ແນວໃດກະ ໂດຍ ເດ້ ອັນນີ້ກະໃຫ້ອ້າຍລາວມາເຈາະໃຫ້ບາດແຫຼະ 50 ພັນ ຕົວນີ້ລະເອີຍ ເພິ່ນມາເຈາະໃສ່ໃຫ້ ແນວແຂວນ ອັນແນວແພ ພີ່ນ້ອງເອີຍເນາະ. ຫອຍແພ ຫອຍ ເອີ ຄືແຫວນນີ້ເບິ່ງນີ້ ນີ້ນະ. ໂດຍ ເອົາໄວ້ໂລດອີ່ຫຼະ ບາດແລ້ວຊິໃຫ້ຊ່າງລາວເພິ່ນມາໃສ່ໃຫ້. ເພິ່ນຊິແຍກໃສ່ແບບນັ້ນ ພີ່ນ້ອງເອີຍ. ມັນໄດ້ສອງອັນ. ອໍ ຄັກໆເນາະ. ນີ້ ມັນກໍໄດ້ສອງອັນລະບາດນີ້. ເອົາໄວ້ໃສ່ຈອກນຳແມ່ນບໍ່ແມ່? ໄວ້ໃສ່ຈອກ ໄວ້ໃສ່ ເອີ ມາຫຼາຍມື້ແລ້ວ ອ້າຍກໍບໍ່ໄດ້ເຂົ້າມາເນາະຫຼະເນາະ. ເອີ ເປັນຈັ່ງໃດ ຄຸມື້ນີ້ເຮັດແນວໃດ? ໄປຮັບຈ້າງຄືນ້ອງວ່າຫັ້ນແຫຼະ. ໄປຮັບ ຫາກະແລ້ວວານນີ້ ຫາກະແລ້ວບໍ່? ໂດຍ. ໄປເກັບໄມ້ໃຫ້ເພິ່ນໄດ້ດິນຈັດສັນ ຫາກະແລ້ວວານນີ້. ໂດຍ. ຮ້ອນແດດ ຮ້ອນແດດວ່າຊັ້ນ. ແມ່ນແຫຼະເນາະ ບໍ່ມີຮົ່ມບໍ່ມີຫຍັງ ມັນເປັນດິນຈັດສັນເດ້. ດິນເປັນແປນ ບໍ່ໄດ້ມີຮົ່ມ ເອີ ບໍ່ມີເງົາ. ໃສ່ໝວກໃສ່ກຸບເອົາແຫຼະອີ່ຫຼ້າ. ເຈົ້າກໍໄປນຳເອື້ອຍບໍ່ລູກ? ເພິ່ນໃຫ້ວັນເທົ່າໃດຜູ້ນ້ອຍນີ້? 30. 30 ໂອ້ ເບິດມື້ເລີຍບໍ່ອີ່ຫຼ້າ? ໂດຍ. ໂອ້ຍ ເພິ່ນກໍຕັ້ງໃຫ້ຫັ້ນແຫຼະ ຄັນໄວ້ວັນລະ 30. ເອີ ແມ່ນຫັ້ນແຫຼະເນາະຫຼ້າເນາະ. ເອີ ເຈົ້າໃສ່ກຸບນີ້ເດີລູກເດີ. ມີກະຈອກ ມີຄັນຈ້ອງ. ຄັນຈ້ອງໜ້ອຍ. ເອີ ເຮັດຊ່ອຍເອື້ອຍມື້ 30 ເພິ່ນກໍ ພີ່ນ້ອງ 30 10 ບາດກໍ 20 ພັນ 20 ບາດກໍ 10 ພັນເນາະ. ໂດຍ. 5 ບາດບໍ່? 20 ບາດກໍ 60 ບາດ. ລາວໄດ້ 60 ບາດມື້ໜຶ່ງ ຜູ້ນ້ອຍນີ້ ພີ່ນ້ອງເອີຍ ຫາເງິນໄດ້ມື້ 60 ບາດ. ໂດຍ. ນ້ອງນາງນະໄດ້ມື້ໜຶ່ງ 95 ບາດ. ໂດຍ. ເປັນເທົ່າໃດພີ່ນ້ອງ? ບໍ່ພາມີໄລ່ເງິນບາດບໍ່ເປັນ. ຮ້ອນກໍອົດເອົາບໍ່ລູກ ກາງເວັນກະ 159 ບາດ. 159 ບໍ່ລະ? ໂດຍ. ຫາເງິນນີ້ເນາະພີ່ນ້ອງ ສອງພີ່ນ້ອງໄປຫາເກັບເຫງົ້າໄມ້ຮັບຈ້າງ ມື້ 159 ບາດ ສອງພີ່ນ້ອງ. ໂດຍ. ຊື້ຫຍັງແດ່ລູກ ແຕ່ລະມື້ຫະ ໄດ້ເພິ່ນໃຫ້ມື້ໜຶ່ງ 30 ຊື້ຫຍັງແດ່? ໄຂ່ມາໄວ້ສ່ວນຫຼາຍ. ຊື້ໄຂ່. ໂດຍ ກໍຊິເບິດແລ້ວ ຍັງສອງສາມໜ່ວຍ. ກິນໄຂ່ມີປະໂຫຍດເນາະ ຝົນເນາະ. ເອື້ອຍມຸກໄປຮຽນບໍ່ລະ? ໂດຍ. ໄຂ່ກໍບໍ່ໄດ້ໃຫ້ມຸກໄປໂຮງຮຽນແດ່. ໂດຍ. ມື້ນີ້ພັກບໍ່ ຫຼືວ່າແລ້ວແລ້ວ? ແລ້ວແລ້ວ. ເບິດແລ້ວເນາະ ບັດນີ້ເນາະຫຼານເນາະ. ເບິດແລ້ວ. ເອົາ ຄັນວ່າມື້ງານສາວລາຕີ ຂ້ອຍຊິມາຫາເຈົ້າເດີຫຼ້າເດີ. ໂດຍ. ມັນໃກ້ຮອດມື້ ເຮົາກໍຊິມາ ໂດຍ ເລົ່າ ໃກ້ໆຮອດມື້ມັນກ່ອນ. ໂດຍ. ອ້າຍກໍຊິຫາເຈົ້າໄປຊ່ອຍວຽກຊ່ອຍງານ ກະຮັກແພງກັນຄືນ້ອງຄືນຸ່ງນີ້ແຫຼະຫຼ້າເອີຍ. ໂດຍ. ມີຫຍັງທາງເຖົ້າມະແດ່ ແລ້ວກໍເຈົ້ານຳ. ໂດຍ. ຄືຄົນຄຸ້ມນີ້ກະຮອດເບິດຄູ່ຄົນແມ່ເອີຍ. ໂດຍ. ຈັກໜ້ອຍເພິ່ນຊິວ່າປະຖິ້ມເນາະ ຄົນເຄີຍຢູ່ນຳກັນ ພີ່ນ້ອງເອີຍ. ໂດຍ. ຈະໄປຊ່ອຍນ້າບ່າວເດີລູກເດີ ເປັນຢູ່ບໍ່ລ້າງຖ້ວຍ? ໂດຍ. ໄປຊ່ອຍເອື້ອຍລາຕີເດ້ເນາະ ຄັນບໍ່ໄດ້ໄປໃສ ຄັນຄາວຽກກະຢ່າເນາະຝົນເນາະ ບໍ່ເປັນຫຍັງ ຄັນຄາວຽກກະໄດ້. ໄດ້ຢູ່ ເພາະວ່າວຽກນ້ອງກະເບິດແລ້ວ. ໂດຍ. ນ້ອງກະຊິໄປຊ່ອຍຫັ້ນນະ. ຫັ້ນແຫຼະເນາະ ຫາກັນພີ່ນ້ອງເອີຍ. ໂອ້ ເນາະ ຕາຍເບິດແລ້ວ ຜັກຫຍ້າຂ່າຂີງກະພີ່ນ້ອງເອີຍ. ໄປລະ ພາອ້າຍເລາະເບິ່ງແດ່ນ້ອງນາງ. ໂດຍ. ມາກະຖ່າຍໃຫ້ພີ່ໃຫ້ນ້ອງເບິ່ງຫຼາຍໆມຸມພີ່ນ້ອງເອີຍ. ເຂົ້າຫ້ອງນ້ຳແລ້ວ ເຂົາໄປໃສ່ຫ້ອງນ້ຳ ໄປຫ້ອງນ້ຳເບິ່ງ. ຕົວໃຫຍ່ນີ້. ຕົວສູງ. ໄປຊະ ເບິ່ງເດີເນາະ ພໍ່ໃຈດີ ລູກສາວນ້ອງນາງເພິ່ນແພງ ເບິ່ງແດ່ ໂຕນີ້ຊິເອົາໄວ້ໃສ່ຈອກເພິ່ນວ່າ. ໄວ້ໃສ່ຈອກ. ທີ່ຈິງບ່າວພາມີໃຫ້ໃສ່ອັນສະບູພີ່ນ້ອງເອີຍ. ໂອ້ ເບິ່ງ ແມ່ນລະອີ່ຫຼະ ໃສ່ແຈນະກະໄດ້. ໂດຍ ໂດຍ. ແຈໃດກະໄດ້ ກະວ່າອາບນ້ຳຢູ່ໃສ ໃສ່ກະໄດ້ ແຕ່ບ່ອນເຈົ້າຊິອາບນ້ຳ ຈະ ບ່ອນໃດກະໄດ້ນະ ເພາະວ່າມັນເປັນຫ້ອງນ້ຳເດ້ ມັນຢູ່ນຳກັນເລີຍ. ບ່ອນເກາະຫ້ອຍກະຊິເກາະໄວ້ໃສກະໄດ້. ແຕ່ບໍ່ມີແຕ່ອັນນັ້ນເນາະຫຼະເນາະ ບໍ່ມີແຕ່ອັນອີ່ຫຍັງເກາະເພິ່ນເອີ້ນ ກະຖັງນ້ຳເນາະຫຼະເນາະ. ກະຖັງນ້ຳເນາະ. ແຕ່ພີ່ນ້ອງເອີຍ ເພາະວ່າຍັງບໍ່ມີງົບຊື້ໃຫ້ນ້ອງເພິ່ນ ມີກະຖັງນ້ຳໃສ່ ມີແຕ່ຫິ້ວເຂົ້າມາບໍ່ນີ້ເຖົ້າມະ? ແມ່ນ ຫິ້ວເຂົ້າມາ ມື້ນີ້ຍັງບໍ່ໄດ້ຫິ້ວ ເພາະວ່າຍັງບໍ່ໄດ້ໃສ່. ໂດຍ. ຄັນຢາກເຂົ້າຫ້ອງນ້ຳແລ້ວກໍຕ້ອງຫິ້ວເຂົ້າມາເນາະ. ໂດຍ. ໂດຍ ໂດຍ. ໂອ້ ເນາະ ຄອກເປັດຄອກໄກ່ເພິ່ນ. ເອົ້າ ມາບາດນີ້ໃຫຍ່ແລ້ວບໍ່? ອັນນີ້ຄືໃຫຍ່ໄວແທ້. ຮະ? ຂຸດມາລົງໝາກໄຟ. ໂອ້ ໂຕນີ້ຫວານບໍ່ນີ້ແມ່? ໄຜ່ຫວານຫັ້ນແຫຼະ. ໂດຍ. ໄຜ່ຫວານ. ຂຸດມາແຕ່ອັນນັ້ນພຸ້ນເດ້ ແຕ່ສວນນັ້ນໂຕປູກ. ຂຸດມາເບິດເລີຍບໍ່? ຄັນວ່າເປັນຂອງເຈົ້າປູກເລີຍ. ກໍຂຸດມາຫັ້ນແຫຼະອັນນີ້. ໂອ້ ມາມື້ນັ້ນຍັງບໍ່ມີ ມື້ນີ້ໃຫຍ່ເລີຍ. ໂດຍ. ເບິດເລີຍ. ອັນນີ້ກໍຂັງໄກ່. ຂັງໄກ່ຄືເກົ່າເນາະ. ແດດກໍຍັງຄືຊິບໍ່ອອກມາ. ອັນນີ້ໃຜອອກແບບໄອເດຍເຮັດເລົ້າໄກ່ແບບນີ້ນະ? ຄຸນແມ່. ຄຸນແມ່ບໍ່? ໂອ້ ນ້ອງນາງເປັນລູກມື. ໂດຍ. ເຈົ້າກໍຊ່າງເຮັດເນາະແມ່ເນາະ ແບບບໍ່ໃຫ້ມັນໄປໃສເນາະ ບ່ອນມັນນັ່ງຫຼິ້ນບໍ່? ເພື່ອເພິ່ນຢາກອອກມາຕາກແດດຕາກນາຍເດ້ ຊິຢູ່ແຕ່ໃນຮົ່ມກໍບໍ່ໄດ້. ໂດຍ. ຕອນເຊົ້າ. ອັນນີ້ຫາບ່ອນກິນເຂົ້າໄກ່ບໍ່? ບ່ອນກິນເຂົ້າໄກ່ກໍແມ່ນ ມາຫຼິ້ນ ເພິ່ນກໍເອົາເຂົ້າພຸ້ນເດ້ ພຸ້ນຊອກເບິ່ງພຸ້ນເດ້. ໂອ້ ໃຊ້ຝົນເຂົ້າຢູ່ໃສນະບ່າວ ຄືບໍ່ຮູ້ທາງເຂົ້າອັນນີ້ ທາງນີ້ບໍ່? ນີ້ແຫຼະ ໄຖເຂົ້າລຸ້ນແລກນີ້ກໍດີ. ຕ້ອງໄດ້ໄຖ ກາງເວັນລະປ່ອຍນຳເບາະ? ບໍ່ແລ້ວ ປ່ອຍ ອັນມ່ວນນີ້ບໍ່ໄດ້ປ່ອຍມັນ. ມ່ວນ ປ່ອຍເປັນຈຳນວນເບາະ? ປ່ອຍແດ່ ປ່ອຍແດ່ ແດ່ພຸ້ນເດ້. ປ້ານາງເບິ່ງນີ້ລະ. ໂດຍ. ມາຊຸດກ່ອນນີ້ ໂອ້ ພີ່ນ້ອງເພິ່ນວ່າຄັກອີ່ຫຼີ ເພິ່ນວ່າ. ເອົາ ນີ້ຫັ້ນບໍ່ສະທາງເຂົ້າຫະ? ບໍ່ ອັນນີ້ກໍຊິເຮັດອີກຄອກໜຶ່ງແບບນັ້ນແຫຼະ. ໂຕນີ້ກໍແບບນັ້ນແຫຼະ ມັນກໍຊິອອກທາງນັ້ນ ມັນ ຕາໜ່າງບໍ່ມີ ມັນອອກໄປຍ່າງ ຕາໜ່າງບໍ່ມີເກັບມາໃສ່. ມາເກັບຫັ້ນເກັບນີ້ມາໃສ່. ຍັງບໍ່ອັນນັ້ນ ຍັງບໍ່ແລ້ວໂຕນີ້ ຍັງບໍ່ແລ້ວ. ໂດຍ. ນີ້ນ້ອງໄປວຽກກ່ອນ ແລ້ວກໍເຮັດບໍ່ແລ້ວ. ແຕ່ວ່າເຮັດບໍ່ໃຫ້ມັນອອກນະ ຄວາມໝາຍເນາະ. ໂອ້ ພີ່ນ້ອງເອີຍ ລາວກໍຊ່າງເຮັດອີ່ຫຼີເນາະ ແປວ່າເຮັດແບບຄືມຸງໄວ້ເລີຍນະນີ້ ແຕ່ວ່າມັນເປັນອັນໜ່າງ ສົມມຸດວ່າເກືອ ເຮົາກໍເກືອຢູ່ນີ້ເລີຍເນາະ. ເກືອຢູ່ຫັ້ນ. ມັນເຮົາກໍປູກໃຫ້ອັນນັ້ນຂຶ້ນເຄືອອີ່ຫຍັງ ເຄືອໝາກບວບບອມ ຜັກຕຸ່ມລີນບອມ ມັນຂຶ້ນ. ໂດຍ ໂດຍ. ຖິ້ມກາງອັນນີ້ຂຶ້ນໄປໃຫ້ມັນຢູ່ຫັ້ນ ວ່າຂຶ້ນເກັບກິນ. ແມ່ນ ແມ່ນ. ຍັງແຕ່ຫຼົບ ບໍ່ທັນໄດ້ຫຼົບ ມັນແດດຫຼາຍ ຍັງມັນ ໂດຍ ໂດຍ ແຕ່ມັນນັ້ນ. ໂອ້ ອັນນີ້ຊິປູກຫຍັງນີ້ລະ? ເຮົາວ່າຢາກເອົາກ້ວຍອັນນ້ຳໃສ່ອັນນີ້ ເພາະວ່າມັນແດດຫຼາຍແລ້ວ ມັນຈັ່ງຊິເປັນຮົ່ມໄວ. ໂອ້ ຊິເອົາກ້ວຍມາປູກ ນີ້ໃສ່ລຽບໄປຕາມທາງໄປ. ຄືຈົ່ງແຕ່ທາງຍ່າງເນາະ ທາງພໍດີລົດເນາະ ວ່າແລ້ວກະສົມມຸດວ່າມາສົ່ງເຄື່ອງຂອງເນາະ. ໂດຍ ແຕ່ພໍໄດ້ມັນເປັນຮົ່ມ ອັນນີ້ມັນສູ້ແດດຫຼາຍ. ຈັກແມັດນີ້ ຈັກແມັດນີ້ ຄວາມກວ້າງປູກກ້ວຍນີ້ແມ່? ກະກະເອົານີ້ແຫຼະ ກະເອົາ 2 ແມັດເນາະ. ກະເອົາ 2 ແມັດ. ອັນນັ້ນກ້ວຍສຸກຂຽວອັນນະ. ໂອ້ ຄັກແທ້ນີ້ເນາະ. ກ້ວຍສຸກຂຽວໄດ້ອັນນະ. ກ້ວຍງາວຫັ້ນແມ່ນບໍ່? ກ້ວຍງາວ. ພີ້ ໂອ້ ຍ້າຍມາ ແຕ່ກີ້ກໍຍັງໃຫຍ່ເຕີນບໍ່ ແຕ່ຍ້າຍມາຫາ? ອັນໃດ? ບັດມາປູກພັດຫ່ຽວເບິດແມ່ນບໍ່? ຫ່ຽວ ມັນບໍ່ມີນ້ຳ ນ້ຳບໍ່ໄດ້. ມັນສູບໄດ້ບໍ່ຫຼາຍແມ່ນບໍ່? ໄດ້ບໍ່ຫຼາຍ ມັນຈະລອກ ຈະລອກ. ອໍ ໃຫ້ເພິ່ນມາເບິ່ງໃຫ້ກ່ອນ ຄືວ່າແຫຼະເນາະ ເພິ່ນ ໃຊ້ກໍບໍ່ພໍ. ສູບໂຍກເນາະ ມັນກໍໄດ້ໜ້ອຍແຫຼະ. ມັນກໍບໍ່ໄດ້ຫຼາຍແຫຼະ. ສູບຫຼາຍກໍບໍ່ແພ້ແຮງ. ບັດນີ້ພຽງແຕ່ວ່າເຮົາອັນສູບໃຊ້ນະ ມັນພໍໄດ້ຢູ່ແມ່ນບໍ່? ບໍ່ໄດ້ ກໍສູບຫົດເຄື່ອງປູກຂອງຝັງນີ້ມັນບໍ່ໄດ້. ມັນບໍ່ມີໃດແລ້ວມັນບໍ່ໄດ້ ມັນບໍ່ພໍ ເຮົາເມື່ອຍກ່ອນລະ ເພຍກ່ອນແຫຼະ. ທີ່ຈິງມັນກໍໃຊ້ໄດ້ເດີພີ່ນ້ອງເດີ ຢ້ານພີ່ນ້ອງຄິດວ່າກອກນ້ຳນະເພເນາະ. ໃຊ້ໄດ້ຢູ່ ແຕ່ວ່າມັນຊິໃຊ້ຫົດເຄື່ອງປູກຂອງຝັງນີ້ມັນບໍ່ໄດ້ ມັນບໍ່ພໍຫັ້ນນະ. ໂດຍ ຜູ້ໂປ້ມກໍເມື່ອຍ ຊາວວ່າ ເຮົາພັດປູກຫຼາຍແດ່ເນາະ. ກົກບັກມ່ວງກໍງາມເດ້ເນາະຫຼ້າເນາະ. ຫ່ຽວແດດເດ້. ປົກກະຕິນີ້ຂຸດສີ່ຫຼ່ຽມເນາະ ເຮັດເປັນຜົ້ງລົງ ໄດນ້ຳໃສ່ນີ້ ໂອ້ ງາມເລີຍພີ່ນ້ອງເອີຍ. ສອງສາມມື້ກ່ອນນະ ມັນ ໂດຍ ໂດຍ ໄປຊະ ເຂົ້າໄປໃນອີກກ່ອນປະ ມັນແດດພີ່ນ້ອງເອີຍ ຢ້ານອັນນັ້ນ ເຄື່ອງປູກນີ້ອ້ອມເບິດເລີຍພີ່ນ້ອງເອີຍ ຕູບລາວ ຂ່າ ໂອ້ ໝາກຫຸ່ງ ອັນນີ້ກົກໝາກຫຸ່ງ ກົກໝາກຫຸ່ງ ມະລະກໍ ກົກໝາກເຂືອ ໝາກເຜັດ ພີ່ນ້ອງເອີຍ. ໂອ້ ໝາກຫຸ່ງ ກົກໝາກຂຽບ ໝາກສີດາ ມີເບິດເດ້ພີ່ນ້ອງ ລາວປູກເນາະ. ໂອ້ຍເນາະ ວ່າຊັ້ນໃສ່ນ້ຳໃສ່ທຳມະດານີ້ໄດ້ຢູ່ພີ່ນ້ອງເອີຍ ແຕ່ວ່າອັນ ພໍມັນໂຍກເອົາເນາະ ຄັນປູກຫຼາຍນີ້ບໍ່ໄດ້ ຫຼາຍທ່ານກໍແນະນຳໃຫ້ປູກຫຼາຍ ເພິ່ນກໍວ່າ ແຕ່ມັນ ເພິ່ນກໍເມື່ອຍແຫຼະພີ່ນ້ອງ ເຮົາກໍເຂົ້າໃຈຢູ່ ເພາະວ່າຄັນໃຊ້ທຳມະດານີ້ພໍໃຊ້ໄດ້ຢູ່ ແຕ່ວ່າຄັນປູກຫຼາຍກໍມັນບໍ່ໄຫວນຳຫົດ ເພາະວ່າມັນຮ້ອນແດດ ເຮືອນບ່າວພາມີກໍຍັງເປືອງ. ໂທ້ ຊື້ມາແລ້ວກໍໃສ່ເລີຍ. ບໍ່ໄດ້ນິດໜ້ອຍ. ແມ່ນບໍ່? ໜ້ອຍກໍມີເພິ່ນວ່າ. ເອົາ ອົດໄປໃສ່ໄວ້ກ່ອນນີ້ລະເອີຍ ອົດໂຍກໄປກ່ອນ ເພາະວ່າຄ່ອຍເປັນຄ່ອຍໄປເນາະ. ອັນນີ້ອ້າຍກໍບໍ່ໄດ້ກົດດັນເດີວ່າຊິໃຫ້ເຈົ້າປູກຫຼາຍ ແລ້ວເຮົາບໍ່ມີແຮງຫົດຫັ້ນນະແມ່ ສ່ຳແຮງເຮົາ ເພາະວ່າໂຍກມັນກໍເມື່ອຍຢູ່ ເພື່ອມັນຊິໄດ້ຄຸໜຶ່ງ ເພື່ອຊິໄຫຼອອກມາຢົດໜຶ່ງຫາເປັນຊົ່ວໂມງ. ເພື່ອຊິໄດ້ ຈະລອກ ຈະລອກ ສະເພາະໃຊ້ ພໍໄດ້ໃຊ້ຢູ່. ແຕ່ວ່າຫົດເຄື່ອງປູກນີ້ບໍ່ພໍນ້ຳຫາ. ໂດຍ ແລ້ວຊິໃຫ້ເພິ່ນ ຄັນມີໄດນີ້ມັນຊິແຮງຢູ່. ແມ່ນບໍ່? ຄັນໄດນີ້ ຄັນໃສ່ໄດນະ ແລ້ວຊິໃຫ້ເພິ່ນມາເບິ່ງໃຫ້ຢູ່. ຄືກັນຫັ້ນແຫຼະ ຄັນໂຍກນີ້ບໍ່ໄດ້ຫຼາຍ. ນອກຈາກຄັນເຮົາໃຊ້ເນາະ ດຳ ໂດຍ ອັນນີ້ຫາໄດ້ຢູ່ ແຕ່ວ່າຄືວ່າແລ້ວ ຄັນເຮົາປູກນີ້ມັນກິນນ້ຳຫຼາຍ. ຕ້ອງໄດ້ໃຊ້ນ້ຳຫຼາຍ ແມ່ນລະເຄື່ອງປູກ. ໂດຍ ກໍຄືເຮົາຮູ້ຫັ້ນແຫຼະເນາະ ອັນບ່າວພາມີນະເຄີຍຊື້ ຄືຊື້ຊາຍມາເນາະພີ່ນ້ອງເນາະ ຊາຍໄຟ ແລ້ວກໍນີ້ ອັນທໍ່ຢາງເນາະ ທີ່ແມ່ເພິ່ນໃຫ້ເຮົາຊື້ມານີ້ ແຕ່ວ່າຄິດຢ່າງໜຶ່ງກໍເກງໃຈເພິ່ນແມ່ເອີຍເນາະ ອັນນີ້ກໍເວົ້າຕົງໆຊະ ເພາະວ່າຄືເຮົາກັບເອື້ອຍແຫຼມກໍເປັນດອງກັນເນາະ ແຕ່ກໍທີ່ຈິງຫາເພິ່ນກໍບໍ່ໄດ້ຂີ້ຖີ່ດອກເລື່ອງນີ້ ແຕ່ວ່າ ໂດຍ ເຮົາຄິດວ່າເກງໃຈເພິ່ນ. ໂດຍ ເລື່ອງໄຟທີແລກກໍລາວກໍວ່າໄຕ້ໂລດບ່າວພາມີ ແຕ່ວ່າຂອງເອື້ອຍເພິ່ນນະ ເພິ່ນດຶງມາຈາກກົງເຕີຫຼັກໄຟແຫຼະ ສາຍນ້ອຍ ມັນບໍ່ແມ່ນສາຍດຳຫັ້ນນະ ຄວາມໝາຍ. ໂດຍ ແລ້ວບັດນີ້ບັດຂ້າງເຮືອນລາວ ເພິ່ນກໍຕໍ່ນຳລາວເດ້ ຕໍ່ໜ້າເຮືອນເດ້ ເຈົ້າເຫັນລາວບໍ່? ເຮືອນບ່າວຄຳແມ່ນບໍ່? ແມ່ນໆ ໜ້າເຮືອນລາວ ເພິ່ນກໍຕໍ່ນຳເພິ່ນ. ຫຼາຍຄົນໃຊ້ແຫຼະ ຢ້ານມັນ ຢ້ານຟືນຢ້ານໄຟ. ແລະບັດນີ້ ໃຊ້ນ້ຳ ເຮົາກໍຄິດວ່າ ສົມມຸດວ່າ ຄືອີ່ຫຍັງກະທີ່ວ່າເຮົາເປັນຜູ້ເບິ່ງໃຫ້ແຫຼະ ມີຫຍັງເກີດຂຶ້ນແລ້ວເຮົາຢ້ານມັນຍາກເຮົາຫັ້ນນະແມ່. ແມ່ນ. ໂດຍ ກະອັນທີແລກກໍເວົ້າກັບເພິ່ນຢູ່ວ່າຊິຂໍຕໍ່ນຳ ຂໍຕໍ່ນຳ ແລ້ວເອື້ອຍເພິ່ນກໍວ່າໃຫ້ຕໍ່ ຕໍ່ໂລດ ເພິ່ນກໍວ່າຊີ້ນະ. ແຕ່ເລື່ອງຄ່າໄຟຄ່າຫຍັງກໍບໍ່ເປັນຫຍັງດອກ ແຕ່ວ່າ ເຮົາມາຄິດເກງໃຈເພິ່ນ. ນັ້ນແຫຼະ. ກັບອີກຢ່າງ ຄູ່ມື້ນີ້ບ້ານເຮົານະ ກະຊາວວ່າໄຟໄໝ້ຫຼາຍບ່ອນແມ່ນບໍ່? ນັ້ນແຫຼະ ເຈົ້າໄດ້ຍິນຢູ່ບໍ່? ມັນອັນນັ້ນຫຼາຍ ແລະ ຢ້ານມັນຊັອດມັນແຊັດໃສ່ໄຟຫຼາຍ ມັນຮ້ອນ. ໂດຍ. ຄັນເປັນກົງເຕີໃຜກົງເຕີມັນໄຄຢູ່ໃສ່ເນາະ. ບັດນີ້ຄືເຮົາຂໍຕໍ່ນຳເພິ່ນແມ່ນບໍ່? ເຮົາພັດບໍ່ມີກົງເຕີ ມັນມີແຕ່ປັກສຽບ ໄປສຽບນຳເພິ່ນ ສຽບຊື່ໆ. ບັດນີ້ໄຟເພິ່ນໄປໃສ່ ນັ່ງງາມໆ ລູກ ມັນຊິອັນຍິ້ມໃສ່ກ້ອງບ່າວ. ກໍເລີຍວ່າ ຄ່ອຍເປັນຄ່ອຍໄປຫັ້ນແຫຼະຫຼ້າເອີຍ. ສາຍຢາງຄືອ້າຍຊື້ມາໃຫ້ກັບສາຍໄຟກໍເອົາໄວ້ ເພາະວ່າເຮົາບໍ່ມີແນວໃສ່ກໍເອົາໄວ້ສາກ່ອນ. ໂດຍ. ຄິດມາຫາໄດ້ ອະນາຄົດເຮົາຍັງສ່ອງບໍ່ເຫັນເນາະ ວ່າເປັນແນວໃດກະ ໂດຍ ມັນຫາກຊິມີດອກອີ່ຫຼ້າເອີຍ. ໂດຍ. ຫາກຊິມີມື້ຂອງເຮົາ ຄືຜັກໝີ່ ຫຼືວ່າຈະປູກຜັກກະປູກສ່ຳແຮງແມ່ເອີຍ. ຄືຜູ້ໃຫຍ່ກໍບໍ່ໄດ້ບັງຄັບດອກວ່າໃຫ້ຈະປູກຫຼາຍ ສ່ຳແຮງ ສ່ຳພໍໄດ້ກິນ ສ່ຳແຮງເຮົາ ເພາະວ່າເພິ່ນກໍເຂົ້າໃຈວ່າເຮົານີ້ມີນ້ຳຢູ່ ແຕ່ວ່າເຮົາພໍໄດ້ໃຊ້ນ້ຳ ແຕ່ວ່າເຮົາແບບ ມັນຫົດຫຍັງມັນບໍ່ໄດ້ນະ ເຮົາບໍ່ມີໄຟຫັ້ນນະ. ໂດຍ. ເນາະ ຈັກໜ່ອຍບາງທ່ານເພິ່ນຊິເຂົ້າໃຈຜິດ ພີ່ນ້ອງເວົ້າແບບນີ້ແຫຼະ ວ່າຢາກໄດ້ໄຟເນາະ ກະແລ້ວແຕ່ເນາະແມ່ເນາະ. ໂດຍ. ແລ້ວແຕ່ເພິ່ນ ຢາກໄດ້ຢູ່ ຢາກໄດ້ ແຕ່ວ່າແລ້ວແຕ່ເນາະ. ໂດຍ. ແລ້ວແຕ່ເພິ່ນຊິຊ່ອຍມາຫຼືບໍ່ຊ່ອຍ ເພາະວ່າເຮົາກໍບໍ່ໄດ້ບັງຄັບເພິ່ນຫັ້ນນະເນາະ. ໂດຍ. ຢາກໃຫ້ພີ່ນ້ອງເບິ່ງນຳກັນ ເພາະວ່າລາວກໍບໍ່ມີຫັ້ນແຫຼະ ພີ່ນ້ອງເອີຍ ເວົ້າແລ້ວກໍໄດ້. ຮ້ອນຢູ່ເນາະ ກາງເວັນກັນເນາະຫຼານເນາະ. ສັງກະສີມັນຕ່ຳ. ໂດຍ. ຈະວ່າຢາກປູກອັນກົກກ້ວຍໃສ່ທາງໜ້າມັນນະ ເພາະມັນ ແມ່ນ ປູກໂລດແມ່. ມັນເຢັນໄດ້ບາດນີ້. ໂດຍ. ເພາະວ່າກົກກ້ວຍມັນເປັນໄມ້ ມັນບໍ່ແມ່ນໄມ້ ຄັນວ່າໄມ້ກົກໃຫຍ່ແລ້ວ ເຮົາສົມມຸດເນາະ ອະນາຄົດຂ້າງໜ້າ ມີເຮືອນມີຊານແລ້ວ ຢ້ານວ່າຂຸດກົ້ນອອກຍາກຫັ້ນນະ. ແມ່ນ. ແຕ່ວ່າກົກກ້ວຍນີ້ເຮົາມັນສະບາຍຢູ່ແລ້ວ. ສະບາຍ. ໂດຍ. ແຕ່ວ່າຍັງຊິຫາມາປູກຢູ່ເຮືອນກ້ວຍນ້ຳນີ້ແຖວທາງນີ້ ປູກຂາຍ ຈັກສີ່ຕົ້ນ ປູກຂາຍກໍເປັນລາຄາ. ກ້ວຍອ້ອຍຊ່ອຍປີ ເຈົ້າມັກປູກຢູ່ແມ່ເອີຍ ພໍໄດ້ປູກ ປູກກິນ ປູກຂາຍແດ່ ຄັນມັນ ຫ້າຕົ້ນແຖວທາງນີ້ ບໍ່ແລ້ວອັນນັ້ນກໍໄວ້ປູກຜັກປູກຫຍ້າກິນ ປູກ ໂດຍ ປູກນີ້ ທີ່ເອົາສະລາມມາຟົດໄມ້ອັນນີ້ນະ ເອົາມາອັນນັ້ນບໍ່ ອັນນີ້ຮະ? ມາໄວ້ເຮັດຫັ້ນເຮັດຂ້າງອັນມັນ ອັນນະ ຜັກຕຸ່ມລິງ. ໂດຍ ໂດຍ. ແປະຮົ້ວແລ້ວມັນໄປນຳຮົ້ວ ແລ້ວກໍມັນຂຶ້ນຮົ້ວນຳ. ແມ່ນ ແມ່ນ. ມັດແປະ ແປະໄປນຳຮົ້ວນະ ມັນເຫຼືອໄປ. ພໍດີໄດ້ເທົ່າໃດໃຫ້ອີ່ຫຼ້າໄປຮັບຈ້າງເພິ່ນ? ໄປເປັນທິດກະລາວປະມານ 200,000 ກວ່າ 300,000 ພຸ້ນແຫຼະ. ແຕ່ກະໃຊ້ມາເປັນມື້ຕໍ່ມື້ມັນກໍ ໂດຍ 200,000 300,000 ປາຍເນາະພີ່ນ້ອງ ກະຊິປະມານ ຕີເປັນເງິນບາດກະປະມານ 300,000 ນີ້ຮອດບໍ່ 500 100 ໜຶ່ງກະ 60 ປະມານ 500 ນີ້ແຫຼະພີ່ນ້ອງເນາະ. ໂດຍ ທິດໜຶ່ງ 500 500 ບາດ ຖ້າເປັນ ຕີເປັນເງິນບາດໄດ້ເລີຍ ຄືຜູ້ນ້ອຍນີ້ວັນໜຶ່ງ 30 30,000 ກີບ 60 ບາດເນາະ ແມ່ນບໍ່? ເຮົາເວົ້າກິນນີ້ 60 ບາດເນາະ. ໂດຍ. ກະສູ້ໄປຫັ້ນແຫຼະພີ່ນ້ອງເອີຍ ເຮັດຈັ່ງໃດ ຖ້າບໍ່ເຮັດເພິ່ນແຮງບໍ່ໄດ້ແມ່ນບໍ່ນາງ? ແມ່ນ. ຂຸດແມງຂະນູນໄດ້ຢູ່ບໍ່ຊ່ວງນີ້ໄປຂາຍ? ມັນບໍ່ພໍໄດ້ຂາຍ ພໍໄດ້ແຕ່ກິນ. ມັນບໍ່ຫຼາຍເນາະ ມັນບໍ່ຫຼາຍ ກໍຫຼາຍຄົນຂຸດ ໃຜກໍຂຸດເດ້. ແມ່ນໆ ບໍ່ໄດ້ກິນ. ແມ່ນແຫຼະ ສູ້ຕໍ່ໄປອີ່ຫຼ້າເອີຍ. ໂດຍ. ຕາບໃດທີ່ວ່າເຮົາຍັງມີລົມຫາຍໃຈແລ້ວກໍສູ້. ໂດຍ. ອ້າຍເຊື່ອ ເພາະວ່າຄືອ້າຍມານີ້ ອ້າຍແນມເບິ່ງ ເຮົາສັງເກດເບິ່ງເນາະພີ່ນ້ອງເນາະ ລາວບໍ່ໄດ້ຖ້າເຮົາວ່າ ນ້ອງນາງເອີຍ ອັນມາແລ້ວເຮັດນູ້ນນັ້ນນີ້ເດີ ຄືມາອີ່ຫຍັງກໍຄືເຮັດ ເຮັດແລ້ວຫັ້ນນະ ເວົ້າແລ້ວກະ. ໂດຍ. ອັນນີ້ແຕ່ເຮົາເຫັນ ຫຼືວ່າຊ່ອຍເຫຼືອມາ ເຮົາກໍເຫັນຄອບຄົວເຈົ້ານີ້ແຫຼະນາງເອີຍ. ໂດຍ. ແບບບໍ່ງໍມືງໍເທົ້າ ຖ້າແຕ່ເພິ່ນມາຊ່ອຍຫັ້ນນະ. ໂດຍ. ເຮົາກໍເຮັດເອງ ໂຕໃດທີ່ເຮົາເຮັດໄດ້. ແມ່ນແຫຼະ ໂຕໃດພໍເຮັດໄດ້ກໍເຮັດໄປຫັ້ນແຫຼະ. ໂດຍ. ຊິຖ້າໃຜ ເພາະມັນກໍເປັນຂອງເຮົາເອງ. ແມ່ນ. ເຮົາກໍເຮັດໄປ ເຮັດໄປ ດີ ດີລະ ໄດ້ໄປຫັ້ນແຫຼະ. ຖ້າວ່າເປັດໄກ່ກໍລ້ຽງໄປ ແບບຄັນເຮົາຖ້າ ແບບເຮົາບໍ່ເອົາມາລ້ຽງ ມັນກໍບໍ່ໃຫຍ່ນະ ໄກ່ກໍໄດ້. ແມ່ນໆ ນັ້ນ ດີແລ້ວ ຖ້າເຮົາບໍ່ເຮັດຄອກໃຫ້ມັນຢູ່ ມັນກໍບໍ່ມີຫວັງຢູ່ຫັ້ນແຫຼະ. ແມ່ນ ຄົນກໍຍັງມີຫວັງຢູ່ ໄກ່ກໍຕ້ອງມີຫວັງຢູ່ຫັ້ນນະ. ສາມາດຕໍ່ຍອດໄດ້ ລ້ຽງໂຕເອງໄດ້ພີ່ນ້ອງ ໂດຍທີ່ວ່າ ສົມມຸດມື້ໃດມື້ໜຶ່ງເນາະ ຜູ້ໃຫຍ່ເພິ່ນບໍ່ໄດ້ຊ່ອຍເຮົາ ກໍແມ່ນຢູ່ເນາະພີ່ນ້ອງ ວ່າເຮົາໄດ້ເງິນໜ້ອຍ ແຕ່ເຮົາກໍບໍ່ເຄີຍໝິ່ນເນາະຫຼ້າເນາະ. ໂດຍ. ຫາມື້ໜຶ່ງ 10 20 ບາດ ຖ້າວ່າເປັນເງິນຝັ່ງໄທ ແຕ່ກໍ ເອົ້າ ເຮົາກໍພໍໃຈຫັ້ນນະພີ່ນ້ອງ. ໂດຍ. ແຕ່ຄັນຫຼາຍກໍບໍ່ມີເນາະອີ່ຫຼ້າເນາະ. ບໍ່ມີ ງານເມືອງລາວມັນບໍ່ມີດອກ ອັນທີ່ວ່າໄດ້ຫຼາຍໆ. ໂດຍ. ຄືປະເທດເພິ່ນ ບໍ່ມີດອກ. ແມ່ນໆ ຊຸມື້ນີ້ໃຜກໍຫາເງິນຍາກ. ແມ່ນ ຄ່າຄອງຊີບພັດແພງພີ່ນ້ອງເອີຍ ຄ່າແຮງເຮົາພັດຖືກເນາະ. ໂດຍ ມັນກໍເລີຍວ່າຕ້ອງສູ້ດີ້ນລົນຕໍ່ຫັ້ນແຫຼະ. ໂດຍ ແມ່ນໆ ເອົາ ມື້ນີ້ອ້າຍກະເອົານີ້ມາໃຫ້ເດີລະເດີ ແລະ ໃຫ້ລາວເພິ່ນຄາໄປເທບ່ອນນອນໃຫ້ລາຕີ ແລ້ວກະອ້າຍເລີຍຊື້ມາໃຫ້ເຈົ້າ ກັບເຮົາກັບບັດນີ້ກະຄັນບໍ່ແລ້ວງານ ບໍ່ຄືຊິບໍ່ໄດ້ມາຫາດອກແມ່ເອີຍ. ປະມານວັນທີ 9 ວັນທີ 10 ນີ້ກະແລ້ວງານ ກະລ້າງຖ້ວຍ ສົ່ງຖ້ວຍສົ່ງບ່ວງເພິ່ນ ປະມານ 10 ປາຍ ເຮົາຊິໄດ້ມາຫາເຈົ້າ. ກະວັນທີເທົ່າໃດນີ້? ຄືມື້ກຽມງານໃນວັນທີ 8 ເດີລະເດີ. ໂດຍ ແລ້ວຮອດມື້ແລ້ວອ້າຍຍັງຊິມາເລົ່າຊຸມເຈົ້າຮອດເຮືອນຢູ່. ມື້ຕຽມງານກະມາກະໄດ້ ເພາະວ່ານ້ອງຈັ່ງຮູ້ໄປຊ່ອຍວຽກນະ. ໂດຍ ໂດຍ ບໍ່ແມ່ນວ່າຊິຖ້າໄປ ແຕ່ ໄກ່ ຂວັນຊິເອົາໃຫ້ເດີ ໄກ່ນັ້ນ ຊິເອົາໃຫ້ບໍ່? ຊິເອົາໃຫ້ສອງໂຕ. ໂດຍ ຂອບໃຈຫຼາຍໆຊັ້ນເນາະ. ໂດຍ ບໍ່ຊື້ກະຢ່າ ໄກ່ຂວັນຫັ້ນ. ໂດຍ ບໍ່ມີເງິນຊ່ອຍກະເອົາໄກ່ຫັ້ນແຫຼະຊ່ອຍ. ບໍ່ເປັນຫຍັງດອກແມ່ເອີຍ ຄັນວ່າແມ່ຢາກຊ່ອຍກະສັດທາແມ່ກະເອົາເນາະ ກະບໍ່ເປັນຫຍັງ. ຄັນໄປຊື້ກະໂຕລະແສນພຸ້ນເດ້ນ້ອງ ພີ່ນ້ອງ ແສນປາຍພຸ້ນເນາະ. ໂຕລະແສນພຸ້ນແຫຼະຊ່ຳນະ. ໂດຍ ໂດຍ ຫຼາຍຢູ່ບໍ່ໄກ່ຊ່ຳນີ້? ຄັນວ່າບໍ່ຫຼາຍກະບໍ່ເປັນຫຍັງ ກະຊິປັນໃຫ້ຢູ່ ທາງຊ່ອຍນ້ອງລາຕີເພິ່ນ. ໂດຍ ໂດຍ ຂອບໃຈຫຼາຍໆ ພໍໄດ້ໄກ່ຂວັນ. ແມ່ນ ເອົາ ມີແຕ່ວ່າບັດແລອ້າຍຊິໃຫ້ອ້າຍລາວມາຊີໃຫ້ເດີລະເດີ. ໂດຍ ອັນນີ້ແຫຼະ ແລ້ວກະໄປໃສ່ສະບູເອົາໄວ້ຫ້ອງນ້ຳຫັ້ນແຫຼະ. ໂດຍ ສຸດທ້າຍນີ້ຢາກໃຫ້ເຈົ້າຂອບບຸນຂອບຄຸນເນາະ ພໍ່ເດີ ພໍ່ໃຈດີຜູ້ເພິ່ນຊ່ອຍຫ້ອງນ້ຳເຈົ້ານີ້ແຫຼະ. ໂດຍ ແລ້ວກະທີ່ວ່າເລື່ອງນ້ຳເນາະ ທີ່ວ່າມັນບໍ່ແຮງ ອ້າຍກະຊິຫາຊ່າງເຈາະນ້ຳມາເບິ່ງໃຫ້. ໂດຍ ເພາະວ່າເພິ່ນຮັບປະກັນປີໜຶ່ງເນາະ ແມ່ນບໍ່? ໂດຍ ມື້ນັ້ນນະເວົ້າກັນ. ໂດຍ ໂດຍ ເອົາ ຈັ່ງໃດກໍຝາກຂອບບຸນຂອບຄຸນພໍ່ເນາະ ພໍ່ໃຈດີ ແລ້ວກໍລືມບໍ່ໄດ້ກໍຄືແມ່ບຸນທະວີເດີຫຼ້າເດີ. ໂດຍ ກາບຂອບບຸນຂອບຄຸນພໍ່ໃຈດີ ແລ້ວກໍແມ່ບຸນທະວີເດີ ທີ່ເພິ່ນຊື້ບ່ອນຢູ່ບ່ອນເຊົາໃຫ້ ແລ້ວກໍພໍ່ໃຈດີທີ່ວ່າຊື້ເຄື່ອງໃຊ້ຂອງສອຍ ແລ້ວກໍເຮັດຫ້ອງນ້ຳໃຫ້ຄອບຄົວນ້ອງນາງ. ໂດຍ ຈັ່ງໃດກໍໃຫ້ເພິ່ນຢູ່ດີມີແຮງເດີ ສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນເດີພໍ່ເດີ ໃຫ້ພໍ່ລ່ຳລວຍເງິນທອງເດີ. ໂດຍ ສາທຸ. ສາທຸ ຂໍຂອບອົກຂອບໃຈພໍ່ໃຫຍ່ໃຈດີ ແລະ ແມ່ບຸນທະວີ ທີ່ມາຊ່ວຍເຫຼືອຄອບຄົວນ້ອງນາງ ມີບ່ອນຢູ່ບ່ອນເຊົາ ມີຫ້ອງນ້ຳ ແລ້ວກະເຄື່ອງໃຊ້ຂອງສອຍໃນເຮືອນໃນຊານ. ແນວໃດກະຂໍຂອບບຸນຂອບຄຸນໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເອົາຕໍ່ໄປ. ສາທຸເນາະ ຢູ່ດີມີແຮງຊຸມເຈົ້າກ່ອນ ກັບປະເດີບັດນີ້ເດີ. ໂດຍ ໂດຍລະ ສະບາຍດີ. ສະບາຍດີ.